ສະບາຍດີເນາະ. ມື້ນີ້ຊິມາສາທິດວິທີການຖອນຂົນເນາະ ຖອນຂົນອົ້ນ ຂົນໜູ. ມື້ນີ້ເຮົາຖອນຂົນອົ້ນດ້ວຍທຽນໄຂເນາະ. ນີ້ ແຕ່ວ່າຕອນຕົ້ມເຮົາບໍ່ທັນຕົ້ມໃຫ້ເບິ່ງ ຕົ້ມທຽນເນາະ. ທຽນຕ້ອງໄດ້ຕົ້ມກ່ອນ ແລ້ວກະເອົາໜູຈຸ່ມລົງໄປ. ນີ້ ທຽນອາບຫຼາຍໆໂລດ. ນີ້ມັນຊິງ່າຍແບບນີ້ເລີຍ ແກະຄວບ ຄວບອອກເລີຍ. ນີ້ ນີ້ ເອົາຈັ່ງຊີ້ຊະ. ສ່ຳລອກເສື້ອເກາະອອກເລີຍນະ. ລອກອອກມາໄປເລີຍ ໜັງບໍ່ຂາດເນາະ ໜັງບໍ່ຂາດ ອອກແຕ່ຂົນ. ອີ່ບໍ່ລອຍ ບໍ່ລອຍ ມານີ້. ເປັນຫຍັງ ເປັນຫຍັງ ຮະ ມານີ້ມາ. ນີ້ເນາະ. ຖອນອອກງ່າຍໆແບບນີ້ເລີຍ ນີ້ ຖອນແກກແຊກ. ມື້ນີ້ໄດ້ອາຫານດີມື້ນີ້ ປີ້ງອົ້ນ ຈັກຊິປີ້ງ ຈັກຊິລາບ. ບາງຄົນກະເຜົາເອົາເນາະ ເຜົາເອົາແລ້ວມັນຂິວ. ນີ້ຄືເຮົາລອກໜັງເລີຍ ລອກຄາບອອກເລີຍ. ໂອ້ ເບິ່ງ ບໍ່ຕ້ອງເສຍເວລາຫຼົກໃຫ້ມັນຍາກ ນີ້ຄືແກະອອກເລີຍ. ເບິ່ງຄັກໆ. ນີ້ ອອກມາເປັນແຜ່ນໆເລີຍ ພີ່ນ້ອງເອີຍ ຄັກແທ້. ສຳລັບໃຜທີ່ຢາກກິນໜູ ຢາກກິນອົ້ນເນາະ ບາງຄົນຂີ້ຄ້ານຖອນຂົນ ນີ້ ອອກມາເປັນແຜ່ນໆເລີຍ. ເຮົາກໍຊິສາທິດໃຫ້ເບິ່ງສ່ຳນີ້ແຫຼະເນາະ. ດຽວມື້ໜ້າຊິຕົ້ມທຽນໃຫ້ເບິ່ງພ້ອມ. ບໍ່ແລ້ວຊ້ຳ ແຕ່ວ່າຄລິບມັນຍາວ. ມັນກໍຊິແລ້ວແລ້ວຊະເນາະ. ເອົາໃຫ້ມັນແລ້ວເລີຍຊະ. ຍັງແຕ່ແຂ້ວແກກແຊກ ນີ້ ມາ ມາເຜົາເອົາອັນນີ້. ຽບຮ້ອຍ. ກະໃຊ້ເວລາຢູ່ 5 ນາທີເນາະ ອົ້ນໂຕບັກໃຫຍ່. ຖ້າເຜົາໄຟເອົາມັນກະຂິວ ກິນບໍ່ແຊບ. ອັນນີ້ກະຄື ກະຊິໄດ້ເຜົາໄຟຢູ່ ເຜົາເລັກນ້ອຍ ເຜົາຂົນມັນ ເຜົາໃຫ້ມັນກ້ຽງເນາະ. ກະມີສ່ຳນີ້ ກະມີຖະລອກໜ້ອຍໜຶ່ງ ເພາະເຮົາເຮັດແຮງ. ນີ້ ອົ້ນເນາະ ລົກຂົນລຽບຮ້ອຍ. ເອົາ ໄວ້ຄລິບໜ້າເຮົາຊິຖ່າຍວິທີການໃຫ້ເບິ່ງອີກເນາະ. ມື້ນີ້ຖ່າຍແຕ່ຕອນລົກຊື່ໆ. ມື້ໜ້າຊິຕົ້ມທຽນ ແລ້ວກະຊິສາທິດວິທີການຕ່າງໆ. ໂອເຄ ສຳລັບມື້ນີ້ ບາຍບາຍ.